ສະບາຍດີພີ່ນ້ອງ, ມື້ນີ້ມາພົບພໍ້ກັບຊ່ອງບ່າວດອນ Channel ອີກແລ້ວເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນແດ່ເດີ. ມື້ນີ້ກະມາພໍ້ກັບສາວຕຸກຄືເກົ່າເນາະພີ່ນ້ອງເນາະ. ມື້ນີ້ສາວຕຸກຈະໄປຖາມນ້າສາວເນາະພີ່ນ້ອງ, ຄືແບບວ່າໄປຖາມ ໄປເອົາບົດຮຽນການລ້ຽງເປັດລ້ຽງໄກ່ເນາະ, ເພິ່ນໄປຮຽນມາໂດຍສະເພາະເນາະພີ່ນ້ອງ. ດຽວເຮົາຈະໄປຖາມການລ້ຽງ ສູດລ້ຽງຂອງເພິ່ນເນາະ, ເພາະວ່າໄກ່ເພິ່ນມີໂຕອ້ວນເນາະພີ່ນ້ອງ. ດຽວເຮົາຈະໄປຂໍສູດການລ້ຽງໄກ່ຂອງເພິ່ນເນາະພີ່ນ້ອງ. ໄປກັນເລີຍ. ລ້ຽງໄດ້ເປັດໄກ່ໂຕຈັ່ງຫຼາຍ. ເອົາ ລ້ຽງຕາມເຮົາຮຽນມາເລີຍ. ຕົກແຕກເດ້ລູກເອີຍ. ເຮົາລ້ຽງຄືບໍ່ເຫັນໄດ້. ນາຍເຂີນຍັງຖາມກູແມ່ ຖາມກູ ກູມາເບິ່ງເອົາ. ບໍ່ໄດ້ເວົ້າຫຼາຍເລື່ອງເດ້. ມາເບິ່ງ ເຮົາບໍ່ໄດ້ແນະນຳ. ເຮົາບໍ່ໄດ້ຮູ້ໄດ້ວ່າເຈົ້າໄປຮຽນ ເຮົາບໍ່ໄດ້ຮູ້ໄດ້ວ່າເຈົ້າໄປຮຽນກ່ຽວກັບເລື່ອງນີ້ນະ. ໂທ້ ຮຽນກໍຊິກັບມາເຕັມໆນະ. ລະພັນ ຮຽນຂະແໜງກູຮຽນສະເພາະແທ້ນະ ສະຫະກອນ. ແລ້ວບັດນີ້ຮຽນເພີ່ມ ລ້ຽງສັດແດ່ ປູກຜັກແດ່ ຮຽນເພີ່ມໃສ່. ເຮົາກໍຈື່ເອົາຕອນເຮົາຮຽນ. ແມ່ນ ເຮົາຮຽນ ແມ່ນໆ ໄປເກັບໄຂ່ກໍໃຫ້ເປັດກຶກເບາະໃຫ້ເນາະ. ໃຫ້ໄດ້ມັນເສຍຂົນຢູ່ແມ່ນ. ອໍ ດຳໆ ໃຫຍ່ຄືກັນເດ້ ດຳໆ ໂຕຍາວໆເນາະ. ມັນຊິອັນຕາກໝູ່ ອັນນີ້ກໍແມ່ນເນາະນີ້ ໂຕແລ່ນມານີ້ ກໍແມ່ນ ໂຕຍ່າງມານີ້ກໍແມ່ນ. ຈັກໂຕໃດຊິເປັນໂຕແມ່ໂຕຜູ້ແຫຼະ. ເອົາໂຕອັນສອງໂຕນະ ກັນໂຕຜູ້ຫຼືໂຕແມ່? ໃຊ່ ໂຕແມ່ເບິດສອງບໍ່ ຢູ່ໃນຄອກອະ? ໂຕຜູ້ໂຕໜຶ່ງ ໂຕແມ່ໂຕໜຶ່ງ. ຍັງນ້ອຍນີ້ເຮົາສັງເກດບໍ່ອອກ ແລ້ວກໍມັນບໍ່ໃຫຍ່. ມັນໃຫຍ່ ມັນອອກນຳສຽງມັນເດ້. ໂຕຜູ້ມັນສຽງແຫບໆ ໂຕແມ່ມັນສຽງໃສໆ. ຄອກເປື້ອນກໍບໍ່ໄດ້ ແມ່ນທີ່ບ້ານລ້ຽງ. ຄັນແມ່ນມັນເປື້ອນ ມັນກໍຊິເປັນເຊື້ອໂລກເນາະ. ໝໍນີ້ນ້ອຍກວ່າໝູ່. ນຳຫຼັງໝູ່ເຮີ້ຍ. ຄະແນນ 21. ຄະແນນວ່າອັນໂຕອັນທາງໃນມັນເບາະອີກ ກໍເອົາມາຈັບໃສ່ອະນຸບານຢູ່ນີ້ອີກບໍ່? ບໍ່ແຫຼະ ເອົາໝໍນີ້ຍ້າຍ ແລ້ວກໍເອົາໝໍນັ້ນມາອະນຸບານໃໝ່ຊັ້ນ. ເອົາເຂົ້າແກະກະລົງນັ້ນແຫຼະ. ເອົາເຂົ້າຄອກໂຕນັ້ນມັນນ້ອຍ. ໂອ້ຍ ເຮັດແບບນີ້ກໍດີແລ້ວເນາະ. ເຮົາຕ້ອງແຍກບ່ອນລ້ຽງໃດ ບໍ່ແມ່ນສະປົນຄົນເລໂຕໃຫຍ່ ມັນກໍແພ້ໂຕນ້ອຍ. ແມ່ນ ເຮົາຕ້ອງແຍກ. ໄກ່ກໍຄືກັນບໍ່? ຄືກັນ. ໄກ່ເຮົາກໍແຍກ. ລຸ້ນກາງຂັງແຕ່ກາງ ລຸ້ນນ້ອຍຂັງແຕ່ນ້ອຍ. ຄະແນນ ໃຫ້ຫົວອາຫານເຮົາຄືກັນ. ໃຫ້ໃຜໃຫ້ມັນ. ມາກໍຄືຍ້າຍຊຸມນີ້ອອກ. ເອົາໂຕນັ້ນມາອະນຸບານຕໍ່. ໂຕນີ້ກໍເອົາຍ້າຍໄປບ່ອນອື່ນ. ໂຕຫາງກະບອກອະນຸບານໄວ້ຕ່າງຫາກ. ໂອ້ ບັດມັນໃຫຍ່ ມັນໃຫຍ່ສ່ຳຊິຂາຍເນາະ. ເອົາກັນ ຄະແນນວ່າມັນໃຫຍ່ເບິດນີ້ ເຈົ້າຈົ່ງໄວ້ເຮັດແນວບໍ່ ຫຼືວ່າຂາຍຍົກເບິດ? ຈັກ ກູຂາຍອອກມື້ກີ້ນີ້ກໍຈັກໂຕ ສີ່ໂຕຫຼືຫ້າໂຕ ກູຂາຍຍົກນຳ. ອີງຕາມຄົນຊື້ນະ ຄົນຊື້ຫຼາຍຊື້ໜ້ອຍ. ເຂົາຢາກໄດ້ຫຼາຍ ກູກໍຍົກຫຼາຍ. ຢາກໄດ້ໜ້ອຍ ກູຍົກໜ້ອຍ. ແຕ່ໄກ່ກູເປັດກູບໍ່ໄດ້ເຄີຍຮອດຕະຫຼາດນະ ມີແຕ່ເຂົາມາເອົາໃນຄອກ. ເຂົາມາເອົາເນາະ. ແບບວ່າມັນອັນນັ້ນເນາະ ເຮົາຢາກຂາຍ ເຮົາບອກເຂົາເດ້. ແມ່ນ ບັດນີ້ມັນອັນແບບວ່າເລື່ອງລ້ຽງຖືກວິທີ ແລ້ວກໍນ້ຳໜັກມັນກໍຊິຫຼາຍເນາະ. ໂອ້ ໄກ່ກູລຸ້ນນ້ອຍຊ່ຳນີ້ ຊ່ຳມາກັນຢູ່ນະ. ລະດັບໂລແລ້ວນະ. ເອົາ ອັນຂະໜາດໂຕເຈົ້າເອົາໃຫ້ເຮົານະ ອ້ວນໆ. ຢາກໄດ້ໂລແລ້ວນະມຶງ. ອ້ວນຄັກ. ເຮົາລ້ຽງຖືກສູດມາແລ້ວມັນພີໄກ່. ເອົາ ອັນເປັດໂຕອັນອີ່ແມ່ຊື້ນຳອັນອີ່ນາຍນັ້ນເດ້ ແລ້ວກໍເຮົາຊື້ຕໍ່ນະ ໄອ້ເຮົາຈັບເບິ່ງນະ ອ້ວນໆ. ກໍເລີຍວ່າເຂົາເອົາອີ່ຫຍັງເກືອຄືມາອ້ວນແທ້ວະ. ຄືກູເກືອນີ້ນະ. ກໍແບ່ງເວລາ ສາມເວລາຄືກັນ. ແຕ່ວ່າໂຕອັນທີ່ອັນເຮົາຂຶ້ນໄປນະ ເຮົາໃສ່ໃຫ້ມັນຕະຫຼອດນະ. ເພາະວ່າເຮົາໃສ່ຈານໃຫ້ມັນກິນຕະຫຼອດເລີຍນະ. ມຶງບາຍມຶງຮູ້ໄດ້ສັບນີ້ ໂອ້ຍ ຈະເຂົ້າໂລແລ້ວບໍ່ຈັກໄດ້ນີ້. ດຽວນັ້ນນະ ເປັດກູນະບໍ່ໄດ້ຍາກ ອ້ວນເດ້. ໜັກຖືກໆເດ້ ບໍ່ໄດ້ເບົາ. ຄືຂອງອັນຂອງພວກເຮົານະ ເຮົາລ້ຽງອັນມັນ ແຕ່ວ່າສ່ວນຕອນນີ້ມັນອັນອ້ວນແລ້ວແຫຼະ. ຄືຕອນມັນອັນກາງໆນະ ມັນຊິຈ່ອຍ. ໂອ້ຍ ອັນນີ້ເລີ່ມໜັກ ອອກມາກໍບາຍເບິ່ງຕ່າງໂລດໄດ໋. ແຕ່ວ່າຄະແນນວ່າມັນໃຫຍ່ຄືເຈົ້າອັນນີ້ ຄືພວກກັນຢູ່ໃນອັນເນີ້ຍ ໃນຄອກນີ້ ໂຕໃຫຍ່ນີ້ ຕອນນີ້ເຈົ້າຍັງເກືອຫົວອາຫານຢູ່ບໍ່? ຍັງເກືອຫົວອາຫານມັນຢູ່. ຫົວອາຫານຫຍັງ? ຫົວອາຫານໄກ່ກາງນີ້. ອັນນີ້ນະ ນີ້ໆ ໂຕນີ້ນະ ນີ້ໆ ຊຸມນີ້ນະ. ບໍ່ ຮຳລະລະ. ຮຳລະລະ ຢວກ. ຄືບໍ່ໄດ້ໃຫ້ຫົວອາຫານແລ້ວ? ແຕ່ວ່າຊຸມນີ້ ຊ່ຳນີ້ນະ ກິນຫົວອາຫານເປັດກ້າງໄກ່ກ້າງບໍ່? ໄກ່ ນີ້ ຊຸມນີ້ ນີ້ໄກ່ກ້າງ. ອັນນັ້ນມີແຕ່ຢວກກັບຫ້ຳ. ແຕ່ວ່າຄັນແນວວ່າໃຫຍ່ຂຶ້ນຈັກໜ້ອຍນີ້ກໍຄືໃຫ້ຜັກກັບຫົວອາຫານເຂົ້າໄປ. ປະສົມສາມຢ່າງ. ເຮົານະບໍ່ໄດ້ຮູ້ເດ້ ເຮົາລ້ຽງໄປມົ່ວໆ. ໂອ້ຍ ເພາະວ່າເປັດໄກ່ເຮົາ ຍາກໆ ແບບນີ້. ເພາະວ່າເປັດໄກ່ເຮົາລ້ຽງໄປກໍລ້ຽງໄປ ມັນບໍ່ມີນ້ຳໜັກອີ່ຫຍັງນະ. ໂອ້ ບໍ່ມີ ລ້ຽງບໍ່ຖືກວິທີເນາະ. ບໍ່ຖືກວິທີມັນ. ມື້ໜຶ່ງເຮົາໃຊ້ຈັກເວລາ 3 ບໍ່ ຫຼືເທົ່າໃດ ເຮົາກໍກະເອົາ. ຖ້າເຮົາໃຫ້ມັນອີ່ມໆ ເຕັມໆ ຕອນເຊົ້າເຮົາກໍຢຸດ. ຕອນເພນບໍ່ໃຫ້ ມື້ແລງຈັ່ງໃຫ້ບາດດຽວ. ແບບນັ້ນ. ແຕ່ວ່າອັນເຈົ້າໄປຮຽນມານີ້ ຮຽນກ່ຽວກັບພວກລ້ຽງເປັດ ແລ້ວກໍປູກຜັກບໍ່? ປູກຜັກ ລ້ຽງສັດ. ຄືປູກຜັກກໍຄືພວກກົກໝາກມ່ວງ ພວກອັນເຄື່ອງປູກນີ້ເນາະ. ນ້ຳເບິດເລີຍ. ແຕ່ກໍປາງເປົ່າ ກິນເກັ່ງ. ເບິ່ງເປັດເຮົາຢູ່ໃນເຮືອນນະ ດຽວນີ້ມັນມີເປັດ ເຮົາຈົ່ງໄວ້ເປັດຜູ້ສອງໂຕ ເປັດແມ່ສອງໂຕເນາະ. ເປັດຜູ້ມັນແພ້ກັນ ດຽວນີ້ນະ ມັນໄລ່ຕອດກັນຢູ່. ລ້ຽງພໍໄດ້ຂາຍ ບໍ່ມີເງິນມາຈັບຂາຍ. ແມ່ນ ພໍໄດ້ແກ້ໄຂເນາະ ບັດຍາມຂັດສົນ. ໜຶ່ງມາເຮົາພະຍາຍາມຖ່າຍນ້ຳກິນນ້ຳອັນມັນ. ແມ່ນ ນ້ຳກິນມັນນີ້ ເຮົາພະຍາຍາມຖ່າຍບໍ່ໃຫ້ມັນບູດ. ຮະ ຫຸງເອົາຢູ່ ແກະກະດູກໝູ. ອັນນີ້ຫາຄືແບບວ່າມັນອອກມາແລ້ວກໍອະນຸບານ ອະນຸບານແລ້ວກໍມາປ່ອຍໃສ່ກັນບໍ່? ບໍ່ ເຮົາອະນຸບານໄວ້ນຳແມ່ມັນໂລດ ເຮົາປົງແມ່ນີ້ລົງແລ້ວ ເຮົາຊິໃສ່ໃຫ້ແມ່ນີ້ລ້ຽງ ເຮົາກໍໃຫ້ມັນເລີຍ. ອໍ ແບບວ່າ ດຽວກັນໂລດໃດ ຄັນແນວວ່າອັນໂຕໃດໃຈດີມັນກໍຮັບເອົາ ໂຕໃດບໍ່ໃຈດີມັນກໍບໍ່ຮັບ. ເຮົາສັງເກດເບິ່ງແມ່ມັນເດ້. ມັນບໍ່ສັບລູກເຮົາກໍປະ. ໂຕໃດມັນສັບລູກເຮົາເອົາອອກ. ມັນບໍ່ແພງໄກ່ນ້ອຍນະ. ແມ່ນ ເຮົາກໍເອົາອອກ ໂຕໃດມັນແພງໄກ່ນ້ອຍກໍປ່ອຍຢູ່ເລີຍ. ເຫັນວ່າໄກ່ກໍປ່ອຍ ໂຕປ່ອຍໄດ້ຈັ່ງໄດ້ ໂຕປ່ອຍບໍ່ໄດ້ກໍບໍ່ໄດ້ນະ. ແມ່ນ ມັນສັບ ມັນເຕະຕາຍນະ. ອັນນີ້ມັນລ້ຽງເບິດ ມັນສະເໝີ. ອັນນີ້ມັນລ້ຽງເອົາເນາະ ນີ້ເນາະ. ປ້າ ຄັນແນວວ່າແຜ່ອອກເບິດນີ້ ຕາສະອອນ. ເຂົາເວົ້າໂຕດຳໂຕແດງແນວນັ້ນແນວນີ້ ຄືປະເສີດເວົ້າ. ຄັນແມ່ມັນແດງ ລູກມັນແດງ ແລ້ວມັນຢູ່ນຳ. ຂອງກູນີ້ເພິ່ນຫາແດງຫາດຳ ມັນແມ່ນຫຍັງມີເບິດ. ເອົາເບິດເນາະ ປະສົມເອົາເບິດ. ອັນໂຕນີ້ບໍ່ ໂຕເຈົ້າເອົາໃຫ້ເຮົານະ ແນວໂຕນີ້. ແນວໂຕນີ້ບໍ່? ງາມ ມັນງາມເດ້ໂຕນີ້ນະ ທັງໃຫຍ່ທັງ ເບິ່ງອ້ວນຄັກເດ້. ໄກ່ກວ່າໃຫ້ສູນບໍ່ໄດ້ຮອດເດືອນໄດ໋ລະ. ຈຳໃຫ້ ບໍ່ໄດ້ຮອດເດືອນຈັກໂຕໄດ໋ລະ. ມັນໂລນ້ຳໜັກມັນດີດີຫຍັງວະ. ໄກ່ສູສັງເກດແບບນີ້ໂລດເດີ. ໂຕຜູ້ແພງໄກ່ນ້ອຍ ໄດ້ເອົາໄວ້. ຄັນໂຕໃດມັນແພ້ໄກ່ນ້ອຍເອົາອອກ. ຕ້ອງລ້ຽງ ແບບນັ້ນມັນບໍ່ລຸ. ລ້ຽງບໍ່ໃຫຍ່ ມັນບໍ່ແພງລູກມັນເດ້. ອັນນີ້ເຮົາສັງເກດເບິ່ງນິໄສມັນ ມັນແພງໄກ່ນ້ອຍ ເຮົາເອົາໄວ້. ຄັນແນວວ່າອັນໄກ່ຜູ້ແພງໄກ່ນ້ອຍແຫຼະ ເອົາໄວ້ແລ້ວມັນລ້ຽງແຜ່ ແລ້ວອັນພວກເຮົາລ້ຽງມັນແຜ່ບໍ່? ຍັງບໍ່ແລ້ວກັບໄຂ່ເປັດນີ້. ເອົາແມ່ລູກ ຈະໄດ້ເອົາແມ່ ຈົກເອົາລູກ ຈົກເອົາ ຈົກເອົາ. ເຈົ້າຊິທຸບກ່ອນແລ້ວ ບໍ່ຮອດນັ້ນແຫຼະ. ເອົາ ຈົກເອົາລູກ ຈົກເອົາ ໄດ້ໄຂ່ເປັດ. ເຈົ້າຊິບໍ່ທຸບແຕກກ່ອນບໍ່? ຖ້າໄດ້ກິນຊ້ຳ ເຖົ້າຊິເອົາໃຫ້ເດີ. ອີຫຼ້າເອົາເມືອທອດກິນເດີລູກເດີ. ອີຫຼ້າເອົາເມືອກິນເດີ ເຖົ້າເອົາໃຫ້ເດີ. ໃຫ້ແມ່ໃສ່ຖົງ ໃສ່ຖົງມັນຊິແຕກ ເອົາເມືອກິນ ນະ. ຂອບໃຈເດີນະລູກ. ແນ່ໆ ມັນຊິແກະແລ້ວບາດນີ້. ບໍ່ ແມ່ຖືໃຫ້ລູກ. ມັນຫຼາຍຢູ່ນີ້. ມັນຊົນໄວ້ຢູ່ພີ້ ໄຂ່ມັນນະ. ມັນໝົກໄວ້. ຈັກໜ່ວຍແລ້ວນະປ້າ ແຜ່ຄັກເນາະ. 14 ໜ່ວຍຍັງກັນ 16 ທັງໂຕນັ້ນ. ນີ້ກໍບໍ່ໄດ້ຫຍັງ ມັນຢາກຜັກບໍ່? ພໍແລ້ວລູກ ພໍແລ້ວລູກ. ນີ້ນຳແມ່ນີ້ ນີ້ນຳແມ່ນີ້ລູກ ນຳແມ່ນີ້. ບໍ່ ແມ່ຖືໃຫ້ ເຈົ້າຊິທັບມາ. ລູກ ເອົາລະ ຈັບໃຫ້ມັນໜ່ວຍໜຶ່ງແລ້ວລະວັງໃຫ້ມັນຖິ້ມ. ມັນແກ່ງປຶ້ງແຕກກວ່າ ຈັກຫຼິ້ນ. ລະວັງ ໃຫ້ມັນຖືລູກ ໃຫ້ມັນຖື ຂອງຢ່າງນັ້ນລະ. ນີ້ ຍາດໄດ້ໄຂ່ນຳເອື້ອຍ. ໂກຍ ຢ່າບອກເດີ ຫາບ່ອນ ມັນຫາໝ່ອງຖາມປອກໆໆ ແລ້ວແຫຼະ. ມັນແນມໜ້າແນມຫຼັງ. ນີ້ກໍຮັບແຕ່ໄຂ່. ຈະເອົາໄປໃສລູກ? ຢ່າເອົາມາປີ້ງກິນເດີ ມາຕົ້ມກິນເດີ. ໄປລະ. ມາຕົ້ມລູກ ມາຕົ້ມ. ບໍ່ຕົ້ມບໍ່? ຢາກຊິກິນດິບນະ ບໍ່? ພໍ່ດອນພາກິນດິບບໍ່? ເອົາໃຫ້ ມັນສຸກມາໃຫ້ຕຸກ ໃຫ້ອັນນັ້ນຕົ້ມກ່ອນ ໃຫ້ເອັມຕົ້ມກ່ອນເດີ ໃຫ້ເອັມຕົ້ມກ່ອນ. ໂອ້ຍ ບໍ່ໃຫ້ເດີ ເອົາໃຫ້ ມາໃຫ້ເອັມຕົ້ມໃຫ້ກິນ. ເອົາໃຫ້ເອື້ອຍຖືລູກ ໃຫ້ເອື້ອຍຖື. ໃຫ້ເອື້ອຍຖື ໃຫ້ເອື້ອຍຖື. ໄປຖາມສູດລ້ຽງໄກ່ນຳນ້າສາວເນາະພີ່ນ້ອງ ເພິ່ນໄປຮຽນມາໂດຍສະເພາະນະ. ສາວຕຸກກໍວ່າຢູ່ໄດ໋ວ່າ ໄອ້ໄກ່ເພິ່ນມີແຕ່ໂຕອ້ວນໆ ແມ່ພີ່ນ້ອງ ມີໂຕອ້ວນ ແບບວ່າເພິ່ນລ້ຽງໄກ່ກະແພ. ສາວຕຸກກໍບໍ່ຮູ້ມາກ່ອນເນາະວ່າເພິ່ນໄປຮຽນມາແໝ ແຕ່ວ່າທີ່ຜ່ານມາກໍເພິ່ນກໍແນະນຳເດ້ ແນະນຳວ່າລ້ຽງອັນນັ້ນລ້ຽງອັນນີ້ ກະແບບວ່າເອົາອັນນັ້ນເອົານີ້ມາເກືອຫັ້ນນະ. ບັດນີ້ສາວຕຸກກໍບໍ່ຮູ້ວ່າເພິ່ນໄປຮຽນມາເນາະ ເຮົາກໍຖາມລາຍລະອຽດເພິ່ນ ມື້ນີ້ເພິ່ນໄປຮຽນມານີ້ເອງພີ່ນ້ອງ. ໄກ່ເພິ່ນກໍມີໂຕອ້ວນ. ອ່ະ ຄົນນ້ອຍ ຈິກກະ ຍິ້ມຫວານ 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 ອ່ະ ຍິ້ມຫວານນະລູກ ເອີຍ. ອັນນີ້ກໍຄືໄປຖາມສູດລ້ຽງໄກ່ເພິ່ນມາເນາະພີ່ນ້ອງເນາະ. ພີ່ນ້ອງຈ໋າ ມື້ນີ້ກໍສາວຕຸກກໍຈະຂໍຈົບຄລິບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນແດ່ເດີ. ສະບາຍດີ ສະຫວັດດີຄ່ະ.